ເຄ ໃນຄລິບນີ້ເຮົາກໍຈະມາເບິ່ງເລື່ອງການຈັດຊື້ສິນຄ້າເນາະ. ກໍລະນີວ່າເຮົາເພີ່ມລາຍການສິນຄ້າໄປແລ້ວ ຖ້າບໍ່ຈັດຊື້ ສິນຄ້າຈະບໍ່ສາມາດຂາຍໄດ້ເນາະ. ແຕ່ຖ້າວ່າລູກຄ້າຕ້ອງການແບບວ່າເພີ່ມລາຍການສິນຄ້າໄປແລ້ວ ແຕ່ບໍ່ຢາກທຳການຈັດຊື້ ແຕ່ຢາກຂາຍໄດ້ເລີຍ ຢາກຍິງຂາຍເລີຍ ເຮົາມາຕັ້ງຄ່ານີ້ກ່ອນ. ມາຕັ້ງຄ່າ ແລ້ວກະອະນຸຍາດຂາຍເກີນ ໃຫ້ກົດແມ່ນ ແລ້ວກະກົດບັນທຶກ. ໂຕນີ້ເວລາເຮົາມີສະຕັອກສິນຄ້າສູນ ມັນກໍສາມາດຂາຍໄດ້ ເຮົາບໍ່ທຳການຈັດຊື້ ມັນກໍຂາຍໄດ້ ອັນນີ້ເນາະ. ບາດນີ້ວ່າເຮົາຈະມີການຈັດສະຕັອກ ເຮົາຈະຊື້ບາດນີ້ເນາະ ເຮົາສາມາດເຂົ້າໄປທີ່ການຈັດຊື້ ການຊື້ ການຈັດຊື້ໂຕນີ້ເນາະ. ມາເບິ່ງລາຍການຈັດຊື້ເຮົາ ຍັງບໍ່ມີ ມີແຕ່ລາຍການໂຕດຽວນີ້ເນາະ. ກໍຄືສາມາດເພີ່ມນີ້ ເພີ່ມການຈັດຊື້ ແລ້ວກະອັນນີ້ເລກອ້າງອີງຈະຂຶ້ນອັດຕະໂນມັດ. ເລືອກຜູ້ສະໜອງ ຜູ້ສະໜອງນີ້ແມ່ນເຮົາຊື້ສິນຄ້າມາຈາກໃສເນາະ. ຕົວຢ່າງວ່າເຮົາຍັງບໍ່ມີ ສົມມຸດວ່າມີເທສ ກະໃສ່ເທສ ຖ້າບໍ່ມີກະເພີ່ມນີ້ເລີຍ. ສົມມຸດວ່າເປັນບໍລິສັດຂາຍສົ່ງເນາະ ນະຄອນຫຼວງ ແລ້ວກະເບີໂທຜູ້ຕິດຕໍ່ ຕົວຢ່າງກໍໃສ່ໄປເນາະ. ນີ້ແມ່ນຜູ້ຕິດຕໍ່ ໂທດ ອັນນີ້ແມ່ນຜູ້ຕິດຕໍ່ ຊື່ຫຍັງ ຜູ້ທີ່ວ່າເຮົາຕິດຕໍ່ຊື່ຫັ້ນນະ ຊື່ສອນ ຕົວຢ່າງ ແລ້ວກະເບີໂທ ອີເມວ ອັນນີ້ເຮົາບໍ່ຈຳເປັນຕ້ອງໃສ່ເນາະ. ກົດຕົກລົງ ເຮົາກໍຈະໄດ້ ເທື່ອໜ້າມາກໍຈະຂຶ້ນມານີ້ເລີຍ ແລ້ວກໍວັນທີຈັດຊື້ໂຕນີ້ເນາະ. ບາດນີ້ເຮົາກໍຈະມີບ່ອນໃສ່ໝາຍເລກອ້າງອີງ ຖ້າຈະໃສ່ກໍໃສ່ເລກບິນທີ່ເຮົາຊື້ມານຳເຂົາເນາະ. ແລ້ວກໍເລືອກສິນຄ້າ ຕົວຢ່າງວ່າຈະຊື້ແຊມພູຊະເນາະ ແຊມພູ. ໂອເຄ ຕອນນີ້ແຊມພູຍັງມີສູນ ຍັງບໍ່ມີເທື່ອເນາະ. ລາຄາກໍຄື 10,000 ອັນນີ້ລາຄາມັນຈະຂຶ້ນຕອນທີ່ເຮົາເພີ່ມພຸ້ນ ເພີ່ມສິນຄ້າພຸ້ນ. ຖ້າຢາກປ່ຽນລາຄາຢູ່ນີ້ກໍໄດ້ ຖ້າສົມມຸດວ່າເຮົາຈະຊື້ປະມານ 100 ອັນ ເພີ່ມໃສ່ກະຕ່າ 100 ຕຸກເນາະ ນີ້ ຮຽບຮ້ອຍ. ນີ້ ແລ້ວກໍການຈ່າຍເປັນບັນຊີປະເພດໃດ ເງິນສົດ. ໂອເຄ ເງິນສົດເຮົາຈ່າຍເທົ່າໃດ ມັນຖືກຢູ່ 1 ລ້ານບໍ ເຮົາສາມາດຈ່າຍໄປເລີຍ. ຊຳລະແລ້ວເນາະ 1 ລ້ານ ຖ້າບໍ່ຊຳລະເທື່ອກໍບໍ່ຈຳເປັນຕ້ອງໃສ່. ອັນນີ້ເປັນເອກະສານຕິດຂັດການຊຳລະ ໃບບິນ ການໂອນເງິນຫຍັງ ເຮົາກໍໃສ່ໄປ. ຖ້າວ່າໂອເຄແລ້ວກໍກົດຕົກລົງ. ສັງເກດເບິ່ງ ເຫັນບໍ່ 1 ລ້ານ ຄ້າງຊຳລະ ຊຳລະ ແລ້ວກະຄ້າງ. ໂອເຄ ບາດນີ້ເຮົາກໍມາສັງເກດເບິ່ງວ່າຈຳນວນເຮົາຊື້ໄປ 100 ທີນີ້ເຮົາມາລອງຂາຍເບິ່ງ. ສັງເກດ ໄປເຊັກສະຕັອກເລີຍກໍໄດ້ ເຊັກສະຕັອກເນາະ ກົດສະຕັອກ. ເຮົາກໍຈະມາເບິ່ງແຊມພູ ຄົ້ນຫາແຊມພູ. ເຫັນບໍ່ ແຊມພູຈະມີ 100 ຕຸກ. ໂອເຄ ກໍປະມານນີ້ເນາະ ວິທີການຈັດຊື້.